ພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ຮ່ວມກັບເມືອງສີສັດຕະນາກ ແມ່ນໄດ້ລົງພື້ນທີ່ຈັດສັນຄວາມເປັນລະບຽບຮຽບຮ້ອຍຢູ່ສູນການຄ້ານາກາໝໍ້ ແລະ ສູນການຄ້າພາກຊັ້ນ ເພື່ອເປັນການຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ, ເຊິ່ງວ່າຕິດພັນກັບການສະເຫຼີມສະຫຼອງວັນສຳຄັນຕ່າງໆຂອງປະຫວັດສາດທົ່ວນະຄອນຫຼວງວຽງຈັນໃນປີ 2025 ຢ່າງເປັນຂະບວນຟົດຟື້ນ. ວັນທີ 21 ພຶດສະພາ 2025 ພາຍໃຕ້ການຊີ້ນຳຂອງທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ປະລິນຍາເອກ ທິນນະກອນ ທອງຄຳ ຮອງເຈົ້າເມືອງສີສັດຕະນາກ, ມີທ່ານນາງ ສິລິພອນ ສຸຂະພົນ ຜູ້ຊ່ວຍອຳນວຍການສູນການຄ້ານາກາໝໍ້ ແລະ ສູນການຄ້າພາກຊັ້ນ, ພ້ອມດ້ວຍຮອງຫົວໜ້າພະແນກ, ຫົວໜ້າຫ້ອງການ, ຫົວໜ້າຂະແໜງ, ຫົວໜ້າຝ່າຍຂາຍ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວັນມະນີ ພິມມະສານ ໄດ້ໃຫ້ຮູ້ວ່າ ຈຸດປະສົງຫຼັກຂອງການລົງພື້ນທີ່ໃນຄັ້ງນີ້ ແມ່ນເພື່ອກວດກາການຈັດສັນຄວາມເປັນລະບຽບຮຽບຮ້ອຍ ແລະ ການໃຊ້ພື້ນທີ່ພາຍໃນສູນການຄ້ານາກາໝໍ້ ແລະ ສູນການຄ້າພາກຊັ້ນ ໃຫ້ເປັນໄປຕາມມາດຕະຖານ, ສ້າງພາບລັກທີ່ດີ, ສົ່ງເສີມຄວາມສະອາດ ແລະ ຄວາມເປັນລະບຽບຮຽບຮ້ອຍ, ຮອງຮັບການຢ້ຽມຢາມຄະນະຜູ້ແທນ ແລະ ປະຊາຊົນທົ່ວໄປ, ເພື່ອເຮັດໃຫ້ການສ້າງຂະບວນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ໃນຂົງເຂດອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໃຫ້ເປັນຄວາມຮັບຜິດຊອບຂອງທຸກພາກສ່ວນ, ມີຄວາມຈຳເປັນ ແລະ ຮີບດ່ວນເພື່ອຕ້ອນຮັບກອງປະຊຸມດັ່ງກ່າວ, ເຊິ່ງໃນນັ້ນກໍໄດ້ມີການປຶກສາຫາລື ການຈັດລະບຽບການຈອດລົດໃຫ້ເປັນລະບຽບ, ບໍ່ຂວາງທາງ ແລະ ບໍ່ເກີດອຸບັດຕິເຫດ, ຕິດທຸງພັກ ແລະ ທຸງທິວຕາມແນວທາງສູນການຄ້າໃຫ້ຄົບຖ້ວນ, ຕິດປ້າຍຊື່ຮ້ານໃຫ້ເປັນພາສາລາວ ເພື່ອສື່ສານຢ່າງຖືກຕ້ອງ ແລະ ສະທ້ອນເຖິງຄວາມເປັນລາວ ໃນການຈັດການຂີ້ເຫຍື້ອ ແລະ ຄວາມສະອາດໃນພື້ນທີ່ຮ່ວມ ໃຫ້ມີຄວາມເປັນລະບຽບຮຽບຮ້ອຍຈົບງາມ. ພ້ອມກັນນີ້ກໍໄດ້ເນັ້ນຢ້ຳໃຫ້ສູນການຄ້າ ແລະ ຜູ້ປະກອບການຕ່າງໆ ເມື່ອຈະມີການຈັດກິດຈະກຳ ຫຼື ຈັດງານໃດໆ ແມ່ນຈະຕ້ອງຂໍອະນຸຍາດຈາກພາກສ່ວນທີ່ກ່ຽວຂ້ອງໃຫ້ຖືກຕ້ອງ ເພື່ອສ້າງຄວາມເປັນລະບຽບຮຽບຮ້ອຍ ແລະ ປ້ອງກັນຄວາມບໍ່ເປັນລະບຽບຂຶ້ນໃນຂົງເຂດການຄ້າ ແລະ ຊຸມຊົນໂດຍຮອບ. ພ້ອມນັ້ນ, ທ່ານກໍໄດ້ຝາກເຖິງບັນດາຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງໃນນະຄອນຫຼວງວຽງຈັນ, ຜູ້ອຳນວຍການບໍລິສັດ, ໂຮງງານ, ສູນການຄ້າ, ຮ້ານສັບພະສິນຄ້າ, ເຈົ້າຂອງຕະຫຼາດ, ພ້ອມດ້ວຍຜູ້ປະກອບການທົ່ວນະຄອນຫຼວງວຽງຈັນ ຈົ່ງໃຫ້ຄວາມຮ່ວມມື ແລະ ປະກອບສ່ວນເພີ່ມທະວີ ສ້າງຂະບວນການຈັດສັນຄວາມເປັນລະບຽບຮຽບຮ້ອຍ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນ. ໃນຕອນທ້າຍກອງປະຊຸມ, ທ່ານນາງ ໄຊນາລອນ ຈຸນດາລາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກໍໄດ້ມອບແຈ້ງການສະບັບເລກທີ 0305/ພອຄ ນວ ຄພນ ລົງວັນທີ 19 ກຸມພາ 2015 ໃຫ້ທ່ານນາງ ສິລິພອນ ສຸຂະພົນ ຕື່ມອີກດ້ວຍ.